ອ້າຍກໍບໍ່ເມືອ ຂ້ອຍເມົາມາແຕ່ພອຍພາລິນພຸ້ນ. ໄປນານ້ອງ ຂຶ້ນເມືອນາ ອ້າຍເມືອສົ່ງເຮືອນເຮົານາ. ບໍ່ນາ ຂ້ອຍເມົານາອ້າຍ ເມົາແຕ່ມື້ຄືນນີ້ຢູ່ພອຍພາລິນພຸ້ນນາ. ໄປ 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 ຂຶ້ນລົດນີ້ນາ ອ້າຍໄປສົ່ງ. ໂອ້ຍ ອ້າຍຫຼໍ່ໆ ມື້ແລງໄປພອຍພາລິນເນາະ ແຕ່ນ້ອງແຕ່ງອັນນ້ອງ ໄປ ໄປ ໄປນ້ອງໄປ. ຄອຍນ້ອງຄອຍອ້າຍຢູ່ນ້ອງບໍ່. ຂຶ້ນລົດນີ້ນານ້ອງ ນ້ອງ. ເວີຍ ບັກຫ່ານັ້ນມັນຂຶ້ນລົດແລ້ວບໍ່ເຫັນ ສ່ອງເບິ່ງໃຫ້ແນມເອົາ. ຍັງໄດ໋ ມັນຍັງບໍ່ທັນຂຶ້ນ. ຢ່າໄປໜ້າແນ່ນອນ. ໄປ ຂຶ້ນລົດນີ້ນາ. ບໍ່ນະ ຂ້ອຍບໍ່ຢາກໄປນະ ບໍ່ຢາກໄປນະ. ຂຶ້ນລົດນີ້ນາ ເອີຍ ເມືອສົ່ງ. ໂອ້ຍ ຂ້ອຍລົງນະ ຂ້ອຍຢາກລົງ. ຈອດ ຈອດ. ໄປ ອ້າຍເມືອສົ່ງຮອດເຮືອນເດີນ້ອງເອີຍ. ນ້ອງວັນຈະຢູ່ໃສນີ້ ຮະ? ໂອ້ຍ ນ້ອງຢູ່ແຖວພະລານນີ້ອ້າຍ. ເອີ ຢູ່ແຖວພະລານບໍ? ເອີ ນ້ອງຢາກຟັງເພງນີ້ອ້າຍ. ໂອ້ຍ ຟັງເພງຈະໄດ້ເສຍສະມາທິໄດ້ ຂັບລົດຢູ່ເດີນ້ອງເອີຍ. ອ້າຍ ນ້ອງຢາກຟັງນະ ນ້ອງຢາກຟັງ ນ້ອງຢາກຟັງເພງນະ. ໂອ້ຍ ມັນເສຍສະມາທິອ້າຍຂັບລົດນີ້ແຫຼະນ້ອງເອີຍ ຊິເຮັດຈັ່ງໃດເນາະ. ນາ ໜ້ອຍໜຶ່ງນາ ນາ. ເອີ ຟັງຄ່ອຍກໍໄດ້ເດີ. ບຽດມັນທຸກທາງເລີຍນະ ໂອ້ຍ ບຽດມັນທຸກທາງເລີຍນະ ໂອ້ຍ ໂອ້ຍ ຍົມ ໄປຈັບມັນໄດ້ ກູຂ້າມັນແນ່ນອນ. ຮັລໂຫຼ ເບີໃຜເນາະນີ້ເນາະ? ໂອ້ ເບີສັນຢູ່ພະລານພຸ້ນເດີ. ໂອ້ຍ ລູກສາວເຈົ້າເມົາແຮງນີ້ ຂ້ອຍເມືອສົ່ງໄດ໋ຢູ່ນີ້ ລູກສາວ. ອ້າວ ອີຫຍັງມັນເມົາແທ້ໃດ ຮະ? ບອກຂ້ອຍແດ່ ອີນາງເມົາແທ້ໃດ? ໂອ້ຍ ລູກສາວເຈົ້າເມົາຢູ່ແຖວໜອງແຕ່ງນີ້ນາ ຢູ່ແຖວຮ້ານອາຫານພອຍໄພລິນ. ເອີ ວ່າຊັ້ນບໍ? ດຽວໆ ພໍ່ໂທຫາໝູ່ມັນກ່ອນເດີ ໃຫ້ມັນໄປຮັບເອົານຳເຈົ້າເດີ. ໂອ້ຍ ສາວພໍ່ມັນເມົາແຮງບໍ່? ໂອ້ຍ ເມົາຄັກເມົາແນ່ ອີພໍ່ເອີຍ ຂ້ອຍໄປຮັບຢູ່ພອຍໄພລິນ. ເອີ ຖ້າຜູ້ດຽວດູ. ນັ່ງຢູ່ໃນລົດກະດື້ໄດ້ແທ້ໆ. ມັນໃນທັນເວດທັນຍິງມັນຖິ້ມເລີຍ. ດີ ໄປຕະຫຼອດເລີຍ ທັງທີ່ໄປຕະຫຼອດເລີຍ ໄລ່ມັນໄປຕາມຄົນແລ່ນຕໍ່ ເລືອກຂັບລົດ ບໍ່ເຄີຍຢ້ານເລີຍ. ເອີ ຢ້ານກໍບໍ່ມາຂັບຢູ່ນຳໂດດໆ ໜ້ອຍຈັ່ງໃດ. ເອີຍ ຂັບລົດມານີ້ກໍ ຫ້ວຍ ຫຼາຍປີເຕີບແລ້ວເວີຍ ນີ້ ຄົນມີປະສົບການໃນການຂັບເວີຍ. ເລັ່ງແດ່ໜ້ອຍໜຶ່ງ ເລັ່ງແດ່ໜ້ອຍໜຶ່ງ ກໍຍິງຫົວມັນນີ້ນາ. ເປັນໜຶ່ງບໍ່ມີສອງເວີຍ ຈັ່ງໃດ. ແນ່ ເບິ່ງທ່າທາງການຂັບລົດ ຄົນມີປະສົບການຢ່າງສູງ. ນຳມັນໄດ້ທັນເດີ ທັນມັນຢູ່ບໍ່ເວີຍ. ຫາແດກມັນ ມັນເຮັດຈັ່ງໃດແນວນີ້ເຮີ້ຍ ບ້ານບໍ່ເຄີຍເຫັນຈັກເທື່ອ. ອໍ ບັກຫ່ານີ້ມັນເກັ່ງຂະໜາດນີ້. ເນຍ ຄົນມີປະສົບການ ແມ່ນ ຍ່ຽງໜ້ອຍໜຶ່ງໄປເລີຍລະ. ອໍ ເກັ່ງຂະໜາດອີ່ຫຼີ. ໂອ້ຍ ລະວັງເລີຍ ບັກຫ່າມຶງ ໂອ້ຍ ເນາະ ລົງ ລົງ ລົງທາງຂ້າງ ລົງທາງຂ້າງໜ້ອຍໜຶ່ງເວີຍ ລົງທາງຂ້າງ ລະວັງເລີຍເດ້ ຫົວມັນຫັກມາໃສ່ຄືນເດ້ ລະວັງເດ້. ໂອ້ຍ ຕຳມັນຕໍ່ເດີດອນ. ເອີຍ ນີ້ ມີທາງລັດ ເປັນທາງລັດລະເວີຍ ໄປຫຍັງທາງ ຂັບລົດໃຜໄວ ໃຜໄວກໍຂາຍລົດ ຂາຍແຮງກໍຂາຍ ບໍ່ມີປະສົບການໃນການຂັບພີ່ນ້ອງ. ໂອ້ຍ ມັນທັນໄວ ແຕ່ກູຍິງຫົວມັນນີ້ເນາະ ບໍ່ຫົວປອມນີ້ເນາະ. ອ້າຍ ເຈົ້າຊິພາຂ້ອຍໄປໃສ? ເອີ ອ້າຍຊິພາເຈົ້າເມືອເຮືອນ ເມືອບ້ານພຸ້ນແຫຼະ ບ້ານພະລານພຸ້ນແຫຼະນ້ອງເອີຍ. ໂອ້ຍ ງານຫາມຶງລັອກຊອຍກູຕະຫຼອດ ໄດ້ທັນຍິງມັນກິນເລີຍນະ ມັນແລ້ວໄປ. ອ້າຍ ຍັງດົນບໍ່ຮອດພະລານນີ້? ເອີຍ ກໍດົນເຕີບແຫຼະນ້ອງເອີຍ ໄປທາງລັດເນາະ ຄົນໄລ່ເຮົາແດ່ ຄືນ້ອງເຫັນນັ້ນແຫຼະ. ເອົາ ເປັນຫຍັງເຂົາຈັ່ງໄລ່ເຮົາ? ອ້າຍຢ້ານວ່າມັນບໍ່ໄດ້ກິນເບຍນຳນ້ອງ ທີ່ບໍ່ມັນກຽດມັນໄລ່ເຮົາເລີຍແຫຼະລະ ຢ້ານແຕ່ນ້ອງບໍ່ເຫັນເບຍມັນກິນ. ຍິງມາເລີຍເວີຍ ໃຜບອກເອີຍ ເພື່ອນນີ້ກໍມັນເຫັນເບຍກິນ ກູໄດ້ຍິງຫົວມັນປານນີ້ ມັນຍິງມັນຖິ້ມເລີຍນະ. ເອີຍ ເນາະ ໄດ້ຍິງ ຍິງມາເລີຍ ຍິງມາເລີຍ ເອີຍ. ຍິງມາເລີຍ ຍິງມາເລີຍ ນີ້ທັງຊິລູກໃຫຍ່ເລີຍ ຍິງ ເອີ ແນວນັ້ນແຫຼະ ຍິງມັນຖືກເດ້ບັກຫ່າແດກເອີຍ ຍິງບໍ່ຖືກຈັກເທື່ອຊ້ຳ ມຶງຍິງຂຶ້ນແກ້ມເນາະບັກຫ່າເອີຍ ມັນເປັນຫຍັງຄືນນີ້ຍັງບໍ່ຍິງເນາະ ເອີຍ ຍິງຍັງບໍ່ຖືກ ມຶງເກັ່ງບໍ່ນີ້ ເອີຍ ເອີ ແຂນກູ ແຂນກູ ນີ້ ໂອ້ຍ ແຂນກູ ໂອ້ຍ ແຂນກູຫັກເອີຍ ແຂນກູຫັກ ເອີຍ ແຂນກູຫັກແລ້ວ ຍິງເລີຍ ຫັກເລີຍ ເກັ່ງບໍ່ ຫຼໍ່ມາ ເອີ ເອີ ໜ້າຜາກ ເອີຍ ສົມນ້ຳໜ້າມຶງເອີຍ ລ້າງກ່ອນເນຍ ໂດໂດ ນີ້ແຫຼະ ກູວ່າໜ້າຜາດວງນ້ຳ ຈອດ ມຶງແລ່ນກາຍເບິ່ງ. ຂໍຂອບອົກຂອບໃຈທີ່ພີ່ນ້ອງຕິດຕາມບ່າວລາວສາວຜູ້ໄທເນາະ. ຕິດຕາມໄດ້ທັງເຟສບຸກ ແລະ ຢູທູບ ຂຽນເຂົ້າໄປເລີຍ ບ່າວລາວສາວຜູ້ໄທ.